ທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ກໍຢູ່ໃນໄລຍະທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງເປັນຂະບວນການກວ້າງຂວາງ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວທຸກຂັ້ນ ກໍພວມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ ໃຫ້ສຳເລັດຕາມແຜນທີ່ວາງໄວ້. ພ້ອມດຽວກັນນີ້, ກໍຢູ່ໃນໄລຍະຂອງການຊົມເຊີຍຜົນສຳເລັດກອງປະຊຸມໃຫຍ່ສະມາຊິກພັກ ຂອງອົງຄະນະພັກສູນກາງສະຫະພັນແມ່ຍິງລາວຄັ້ງທີ 5. ກ່ອນດຳເນີນກອງປະຊຸມໃຫຍ່ສະມາຊິກພັກຂອງອົງຄະນະພັກສູນກາງສະຫະພັນແມ່ຍິງລາວຄັ້ງທີ 5 ຜູ້ແທນສົມບູນທັງໝົດໄດ້ເຂົ້າຮ່ວມຮັບຟັງການເຜີຍແຜ່ກົດລະບຽບການເຂົ້າຮ່ວມກອງປະຊຸມໃຫຍ່ໃນວັນທີ 28 ພຶດສະພາ 2026 ທີ່ສູນກາງສະຫະພັນແມ່ຍິງລາວ. ວັນທີ 29 ພຶດສະພາ 2026 ກອງປະຊຸມໃຫຍ່ສະມາຊິກພັກຂອງອົງຄະນະພັກສູນກາງສະຫະພັນແມ່ຍິງລາວຄັ້ງທີ 5 ໄດ້ໄຂຂຶ້ນຢ່າງເປັນທາງການ ແລະ ສະຫງ່າຜ່າເຜີຍທີ່ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງສະຫາຍນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ເປັນກຽດເຂົ້າຮ່ວມໂດຍ ສະຫາຍສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ, ມີຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຄະນະພັກສະຫະພັນແມ່ຍິງລາວ, ເລຂາໜ່ວຍພັກ, ຮອງເລຂາໜ່ວຍພັກ, ສະມາຊິກພັກອາວຸໂສບຳນານ, ຜູ້ແທນສົມບູນ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມທັງໝົດ 155 ສະຫາຍ. ໃນນັ້ນສະມາຊິກພັກສົມບູນ 123 ສະຫາຍ, ຍິງ 109 ສະຫາຍ. ສະຫາຍນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຜ່ານບົດລາຍງານການເມືອງທັງສອງພາກ ທີ່ຕີລາຄາຜົນສຳເລັດການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກສູນກາງສະຫະພັນແມ່ຍິງລາວ, ພ້ອມທັງໄດ້ສະເໜີທິດທາງລວມ, ຄາດໝາຍສູ້ຊົນ ແລະ ວຽກຈຸດສຸມໃນ 5 ປີຕໍ່ໜ້າ 2026 ຫາ 2030. ຫຼັງຈາກນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງແຜນພັດທະນາສູນກາງສະຫະພັນແມ່ຍິງລາວໄລຍະ 5 ປີ 2026 ຫາ 2030 ປະກອບມີ ແປດທິດທາງລວມ, ເຈັດຄາດໝາຍສູ້ຊົນ, ເກົ້າເປົ້າໝາຍ ແລະ 22 ແຜນວຽກຈຸດສຸມ. ຮັບຟັງການປະກອບຄຳເຫັນຕໍ່ບົດລາຍງານການເມືອງ ແລະ ແຜນພັດທະນາແມ່ຍິງຂອງສູນກາງສະຫະພັນແມ່ຍິງລາວໃນຫົວຂໍ້ ການກໍ່ສ້າງພັກທາງດ້ານການເມືອງແນວຄິດ, ການພັດທະນາແມ່ຍິງໃນໄລຍະໃໝ່ ຕິດພັນກັບການລຶບລ້າງຄວາມທຸກຍາກ, ການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ, ຄຳເຫັນຕໍ່ການນຳພາລວມຂອງອົງການຈັດຕັ້ງມະຫາຊົນ. ພາຍຫຼັງໄດ້ຮັບຟັງການປະກອບຄຳເຫັນ, ສະຫາຍນາງ ອາລີ ວົງນອກບຸນທຳ ເລຂາຄະນະບໍລິຫານງານພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຜ່ານບົດສຳຫຼວດການນຳພາລວມຂອງອົງຄະນະບໍລິຫານງານພັກສູນກາງສະຫະພັນແມ່ຍິງລາວຊຸດທີ 4 ພ້ອມທັງກ່າວລາໜ້າທີ່. ຈາກນັ້ນ, ຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກສູນກາງສະຫະພັນແມ່ຍິງລາວຊຸດໃໝ່ ຈຳນວນ 11 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນເລືອກຕັ້ງເອົາຄະນະປະຈຳພັກສາມສະຫາຍ ຄື ສະຫາຍນາງ ອາລີ ວົງນອກບຸນທຳ, ສະຫາຍນາງ ທຳມາ ເພັດວິໄຊ ແລະ ສະຫາຍນາງ ພັນຈິນດາ ເລັງສະຫວັດ. ເລືອກເອົາສະຫາຍນາງ ອາລີ ວົງນອກບຸນທຳ ເປັນເລຂາຄະນະບໍລິຫານງານພັກສູນກາງສະຫະພັນແມ່ຍິງລາວສະໄໝທີ 5, ສະຫາຍນາງ ທຳມາ ເພັດວິໄຊ ເປັນຮອງເລຂາຄະນະບໍລິຫານງານພັກ. ເລືອກເອົາສະຫາຍນາງ ຜາສຸກ ວົງວິຈິດ ເປັນປະທານກວດກາ, ສະຫາຍນາງ ພູຄຳ ຂັດສະຫວ່າງ ແລະ ສະຫາຍນາງ ວົງອາກອນ ເພັງດາລິດ ເປັນຮອງປະທານກວດກາ. ໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ, ໂດຍສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ຜົນສຳເລັດທີ່ຍາດມາໄດ້ໃນໄລຍະຜ່ານມາ ແລະ ເນັ້ນຫຼາຍບັນຫາຕໍ່ກອງປະຊຸມໃຫຍ່ເປັນຕົ້ນ. ໃນຊຸມປີຕໍ່ໜ້ານີ້ ໃນການນຳພາ, ຂ້າພະເຈົ້າຢາກສະເໜີໃຫ້ບັນດາສາຍເອົາໃຈໃສ່ວຽກງານຈຳນວນໜຶ່ງ. ວຽກງານທຳອິດຂອງພັກແມ່ນຫຍັງ? ແມ່ນວຽກງານການເມືອງ, ແມ່ນວຽກງານແນວຄິດ, ແມ່ນການສຶກສາອົບຮົມ, ແມ່ນການນຳພາໃນດ້ານນີ້, ເຮັດອັນນີ້. ກ່ອນອື່ນໝົດແມ່ນເວົ້າເຖິງແນວທາງນະໂຍບາຍ, ແມ່ນເວົ້າເຖິງການກຳນົດໜ້າທີ່ການເມືອງ, ແມ່ນເວົ້າເຖິງການປົກປ້ອງໜ້າທີ່ ປົກປ້ອງທາງການເມືອງ. ອັນສຳຄັນຕົວທີສອງແມ່ນ ຫຼັງຈາກເຂົ້າໃຈແນວນີ້ຂຶ້ນແລ້ວ ແມ່ນຕ້ອງກຳນົດໜ້າທີ່ການເມືອງຂອງຕົນເອງໃຫ້ມັນຖືກ. ກໍໝາຍຄວາມຜັນຂະຫຍາຍແນວທາງອັນນັ້ນ, ຜັນຂະຫຍາຍທິດທາງອັນນັ້ນ ໃຫ້ເປັນໜ້າທີ່ວຽກງານຕົວຈິງຂອງຕົນເອງ. ໃຫ້ມັນຖືກ, ເພີ່ມທະວີການສຶກສາການເມືອງແນວຄິດ. ຊັ້ນວຽກງານຕໍ່ສອງແມ່ນວຽກງານທີ່ພັກຕ້ອງສ້າງຕົນເອງ, ສ້າງຕົນເອງຕາມທິດທາງທີ່ພັກເຮົາເວົ້າ ແມ່ນສ້າງພັກປອດໃສ, ໜັກແໜ້ນ ແລະ ເຂັ້ມແຂງ. ແຕ່ຢູ່ໃນເງື່ອນໄຂໃໝ່, ຄວາມປອດໃສ, ຄວາມໜັກແໜ້ນ, ຄວາມເຂັ້ມແຂງ ຕ້ອງໄດ້ເບິ່ງຢ່າງລະອຽດ, ຕ້ອງເບິ່ງຢ່າງເລິກເຊິ່ງອີ່ຫຼີ, ເບິ່ງຄືນການສ້າງໜ່ວຍພັກປອດໃສ, ໜັກແໜ້ນ, ເຂັ້ມແຂງ. ອີກອັນໜຶ່ງ ສະເໜີບັນດາສາຍເອົາໃຈໃສ່ປະຕິບັດບັນດາຫຼັກການ, ລະບຽບການ, ຫຼັກການຂອງພັກເຮົາ ໃນການປັບປຸງແບບແຜນວິທີນຳພາ ແບບແຜນເຮັດວຽກຂອງພວກເຮົາ. ທີສີ່ ຢາກສະເໜີບັນດາສາຍເອົາໃຈໃສ່ວຽກງານບຳລຸງກໍ່ສ້າງພະນັກງານ, ໂດຍສະເພາະພະນັກງານຂອງໃນຖັນແຖວພວກເຮົາ, ສະມາຊິກແມ່ຍິງຂອງພວກເຮົາ. ອັນຕໍ່ໄປ ການປະຕິບັດຄຳຂວັນຂອງບັນດາສາຍ ມັນເປັນພື້ນເປັນຖານ, ທັງເປັນຄຳຂວັນ ທັງຂໍ້ແຂ່ງຂັນພວກເຮົາ. ເຮັດແນວໃດ ມັນຕ້ອງຫັນເຂົ້າສູ່ໂລກເລິກ, ມີການບຸກທະລຸ, ມີການຫັນປ່ຽນ, ມີເນື້ອໃນອັນໃໝ່ເກີດຂຶ້ນ ເພື່ອພວກເຮົາພ້ອມກັນຊຸກຍູ້ການຈັດຕັ້ງປະຕິບັດ. ອີກອັນໜຶ່ງ ການສົ່ງເສີມການສ້າງໂອກາດທາງເສດຖະກິດໃຫ້ແກ່ແມ່ຍິງ ເດັກນ້ອຍ ຢູ່ເຂດຊຸມຊົນຊົນນະບົດ ເປັນວຽກງານໃຫຍ່ອັນໜຶ່ງ. ຊັ້ນຊິເຮັດແນວໃດ ສ້າງໂອກາດ ສ້າງອາຊີບ ຕິດພັນກັບແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນ ໂດຍສະເພາະຢູ່ຊົນນະບົດ ຢູ່ເຂດຫ່າງໄກສອກຫຼີກອັນນີ້ນະ. ອີກອັນໜຶ່ງ ສຳລັບຄະນະຮັບຜິດຊອບນີ້ ຂໍໃຫ້ກາຍເປັນໃຈກາງ ໄປເປັນສູນກາງ ກາຍເປັນແກ່ນສານການປະສານງານກັບພາກສ່ວນຕ່າງໆໝົດ ໃນການເຮັດວຽກງານທີ່ພົວພັນກັບຜູ້ຍິງ. ຕ້ອງສົມທົບກັບໝົດບັນດາພາຄີຂອງພວກເຮົານີ້ ເພື່ອເຄື່ອນໄຫວເຮັດປະຕິບັດໜ້າທີ່. ພິທີມອບຮັບໜ້າທີ່ຫົວໜ້າກົມ, ທຽບເທົ່າກົມ, ຜູ້ເກົ່າ ແລະ ຜູ້ໃໝ່ ຢູ່ພາຍໃນສູນກາງສະຫະພັນແມ່ຍິງລາວ ຈັດຂຶ້ນໃນວັນທີ 28 ພຶດສະພາ 2026 ໂດຍການໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຄະນະຫ້ອງການ, ກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ແລະ ພະນັກງານສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ການມອບຮັບໜ້າທີ່ໃນຄັ້ງນີ້ມີ ທ່ານປະລິນຍາເອກ ນາງ ນິນປະເສີດ ໄຊຍະພອນສີ ຫົວໜ້າກົມພັດທະນາ ແລະ ຂະບວນການຜູ້ເກົ່າ ເປັນຫົວໜ້າຫ້ອງການຜູ້ໃໝ່ ແລະ ທ່ານນາງ ວຽງມາລີ ດາລາກອນ ຮັກສາການຫົວໜ້າຫ້ອງການຜູ້ເກົ່າ ເປັນຮັກສາການແທນຫົວໜ້າກົມພັດທະນາ ແລະ ຂະບວນການຜູ້ໃໝ່, ທ່ານນາງ ເລັກ ແສນຄຳວົງສາ ຫົວໜ້າກົມຈັດຕັ້ງຜູ້ເກົ່າ ແລະ ທ່ານນາງ ສັ້ນ ໄຊຍະແສງ ຫົວໜ້າກົມຈັດຕັ້ງຜູ້ໃໝ່, ທ່ານນາງ ສັ້ນ ໄຊຍະແສງ ຫົວໜ້າສູນອົບຮົມແມ່ຍິງລາວຜູ້ເກົ່າ ແລະ ທ່ານນາງ ບົວສະຫວັນ ອິນທິສານ ຫົວໜ້າສູນອົບຮົມແມ່ຍິງລາວຜູ້ໃໝ່, ທ່ານນາງ ມະນີວອນ ຫຼວງສົມບັດ ຫົວໜ້າຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກຜູ້ເກົ່າ ແລະ ທ່ານນາງ ວິໄລວັນ ບຸບຜານຸວົງ ຫົວໜ້າຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກຜູ້ໃໝ່. ໂອກາດທີ່ມີຄວາມໝາຍສຳຄັນນີ້, ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ໃຫ້ກຽດໂອ້ລົມ ແລະ ມີບາງຄຳເຫັນ ເພື່ອເປັນທິດເຍືອງທາງໃນຕໍ່ໜ້າ ເປັນຕົ້ນແມ່ນ ໃຫ້ສືບຕໍ່ຖືສຳຄັນວຽກງານສຶກສາອົບຮົມການເມືອງແນວຄິດ, ຍົກສູງຄຸນທາດການເມືອງ, ກຳແໜ້ນແນວທາງນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດ, ສືບຕໍ່ເຕົ້າໂຮມຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ມີຄວາມເປັນເອກະພາບສູງ, ປັບປຸງແບບແຜນການນຳພາວິທີເຮັດວຽກ ເພື່ອເຮັດໃຫ້ສຳເລັດໜ້າທີ່ການເມືອງ ຕາມພາລະບົດບາດ ແລະ ໜ້າທີ່ທີ່ໄດ້ຮັບມອບໝາຍ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ບໍ່ຢາກໄປອີກ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີ ແນວຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ການຕ່ຳຫູກທໍໄໝ ແມ່ນເປັນເອກະລັກທີ່ເປັນມູນເຊື້ອຂອງແມ່ຍິງລາວມາຕັ້ງແຕ່ດົນນານ. ເອື້ອຍນ້ອງແມ່ຍິງບ້ານດອນບຸງ ເມືອງຕຸ້ມລານ ແຂວງສາລະວັນ ມີມູນເຊື້ອດຸໝັ່ນໃນການຕ່ຳຫູກທໍໄໝ ເປັນເອກະລັກສະເພາະທີ່ສືບທອດມາຮອດປັດຈຸບັນ. ດັ່ງນັ້ນ, ເພື່ອເປັນການສົ່ງເສີມເອື້ອຍນ້ອງແມ່ຍິງພາຍໃນບ້ານ ໃຫ້ມີວຽກເຮັດງານທຳທີ່ໝັ້ນຄົງ, ທັງເປັນການສົ່ງເສີມສີໄມ້ລາຍມືອັນປານີດ, ເຮັດໃຫ້ໄດ້ມາດຕະຖານ ແລະ ຮັບປະກັນຄຸນນະພາບ ເພື່ອດຶງດູດລູກຄ້າ ແລະ ໃຫ້ລູກຄ້າຍອມຮັບໃນສີມືຂອງເອື້ອຍນ້ອງແມ່ຍິງພາຍໃນບ້ານ. ດັ່ງນັ້ນ, ສະຫະພັນແມ່ຍິງເມືອງຕຸ້ມລານ ຈຶ່ງໄດ້ເຮັດໜັງສືສະເໜີເຖິງຄະນະນຳຂອງເມືອງ ເພື່ອຂໍອະນຸຍາດສ້າງຕັ້ງກຸ່ມຫັດຖະກຳຕ່ຳແຜ່ນຂອງສະຫະພັນແມ່ຍິງບ້ານດອນບຸງ ເມືອງຕຸ້ມລານ ແຂວງສາລະວັນ. ໃນໄລຍະຜ່ານມາ, ສະຫະພັນແມ່ຍິງເມືອງຕຸ້ມລານຂອງພວກເຮົາກໍໄດ້ລົງມາຊຸກຍູ້ກ່ຽວກັບກຸ່ມຫັດຖະກຳຕ່ຳແຜ່ນຂອງສະຫະພັນແມ່ຍິງເມືອງຕຸ້ມລານ ແລະ ຍ້ອນວ່າໃນເມືອງຕຸ້ມລານນີ້ແມ່ນຖືເປັນສຳຄັນສຳລັບການຕ່ຳແຜ່ນແພເນາະ ຂອງເອື້ອຍນ້ອງແມ່ຍິງຂອງພວກເຮົາ ແລະ ເປັນຮີດຄອງສືບຕໍ່ກັນມາຕັ້ງແຕ່ໃດເນາະ. ສະຫະພັນແມ່ຍິງເມືອງຂອງພວກເຮົາໄດ້ລົງຊຸກຍູ້ແຕ່ຕົ້ນປີ 2020 ເນາະ ໃຫ້ສ້າງກຸ່ມຫັດຖະກຳຕ່ຳແຜ່ນໃນຈຳນວນ 10 ຄອບຄົວ. ທາງສະຫະພັນແມ່ຍິງຂອງພວກເຮົາກໍໄດ້ລົງມາຊ່ວຍເຫຼືອເນາະ ເບື້ອງຕົ້ນແມ່ນໃນຈຳນວນເງິນ 5 ລ້ານກີບ ເພື່ອເປັນທ່າແຮງໃຫ້ເຂົາເນາະ ໃນການສ້າງກຸ່ມຫັດຖະກຳຕ່ຳແຜ່ນ. ໃນຈຳນວນ 10 ຄອບຄົວນັ້ນ ໄດ້ຄອບຄົວໜຶ່ງ 500,000 ກີບເນາະ ທີ່ວ່າສະຫະພັນແມ່ຍິງພວກເຮົາໄດ້ລົງມາປຸກລະດົມຊຸກຍູ້ເຂົາເນາະ ສືບທອດອັນນັ້ນ ຮີດຄອງປະເພນີເນາະ ເພາະວ່າຊົນເຜົ່າກະຕ່າງຂອງພວກເຮົາແມ່ນການຕ່ຳແຜ່ນແພນີ້ ຖືເປັນອາຊີບສຳຮອງຈາກການເຮັດໄຮ່ເຮັດນາເນາະ ແມ່ນການຕ່ຳຫູກທໍໄໝນີ້. ການຕ່ຳຫູກທໍໄໝຂອງສະຫະພັນແມ່ຍິງຂອງພວກເຮົານີ້ ໄດ້ຕ່ຳເຖິງຍາມແລ້ງ ແລະ ຍາມຝົນ ເຖິງວ່າເຂົາຈະອອກໄປທຳການຜະລິດ ແຕ່ວ່າສະມາຊິກແມ່ຍິງເຮົາກໍໄດ້ອອກໄປຕ່ຳຢູ່ໄຮ່ຢູ່ນາເນາະ ເພື່ອວ່າຊອກແຫຼ່ງລາຍຮັບໃຫ້ຄອບຄົວເນາະ. ທິດທາງໃນຕໍ່ໜ້າເນາະ ພວກເຮົາກໍໄດ້ຊຸກຍູ້ ແລ້ວກໍໃຫ້ເຂົາໄດ້ຕ່ຳເປັນສິນຄ້າເນາະ ຄືປັດຈຸບັນນີ້ກໍມີສ່ວນຫຼວງຫຼາຍເນາະ ທີ່ວ່າອັນນັ້ນ ທີ່ເຂົາຕ່ຳແລ້ວເນາະ ແລ້ວພວກເຮົາໄດ້ມາສົ່ງເສີມເຂົາ ໄດ້ຮັບຈາກເຂົາ ແລ້ວໄປສົ່ງຂາຍອອກອັນນັ້ນ ຕ່າງເມືອງຕ່າງແຂວງເນາະ ແລ້ວກະນຳອັນນັ້ນ ຕົວແທນເນາະ ຄືມັນມີຕົວແທນຂອງເມືອງເຮົາກໍມີຫຼາຍຄອບຄົວເຕີບ ທີ່ວ່າເຂົາໄດ້ນຳໄປວາງສະແດງຢູ່ໃນງານຕ່າງໆເນາະ ຂອງເມືອງຂອງແຂວງ. ສຳລັບໃນທົ່ວເມືອງຕຸ້ມລານຂອງພວກເຮົານີ້ເນາະ ສະຫະພັນແມ່ຍິງຂອງພວກເຮົາກໍໄດ້ລົງຊຸກຍູ້ເນາະ ກ່ຽວກັບການຕ່ຳແຜ່ນເນາະ ຢູ່ໃນທົ່ວເມືອງນີ້ເນາະ ບໍ່ໃຫ້ວ່າງງານຫັ້ນແຫຼະ ໃຫ້ມີວຽກເຮັດງານທຳເນາະ ເພື່ອສ້າງອາຊີບເສີມ. ເຮົາກໍໄດ້ລົງຊຸກຍູ້ແຕ່ລະບ້ານ ນອກຈາກບ້ານດອນບຸງກໍຍັງມີອີກ 36 ບ້ານເນາະ ເມືອງຕຸ້ມລານເຮົາມີ 37 ບ້ານ ພວກເຮົາກໍໄດ້ລົງຊຸກຍູ້ກ່ຽວກັບການຕ່ຳແຜ່ນນີ້ເນາະ ແລະ ເພື່ອເປັນລາຍໄດ້ຫັ້ນແຫຼະໃຫ້ແກ່ຄອບຄົວ. ການຕ່ຳຂອງກຸ່ມຫັດຖະກຳຕ່ຳແຜ່ນຂອງສະຫະພັນແມ່ຍິງບ້ານດອນບຸງ ແມ່ນຈະເນັ້ນສິ້ນຢູ່ຫ້າລາຍ ທີ່ມີມາແຕ່ດົນນານແລ້ວ ຄື ສິ້ນມັດໝີ່ລາຍປາຜາອອງ, ສິ້ນມັດໝີ່ລາຍຂີ້ເຂັບແມງດາ, ສິ້ນມັດໝີ່ລາຍຕະແຂ້ ໄສ້ອ່ຽນ ໃບລາຍ, ສິ້ນມັດໝີ່ລາຍຂຸນລູນາງອົ້ວ, ສິ້ນມັດໝີ່ລາຍຕັດຜົມ. ໃນຈຳນວນຫ້າລາຍນີ້ ແມ່ນສາມາດແປຮູບເປັນຜະລິດຕະພັນໄດ້ຫຼາຍຊະນິດຕື່ມອີກ. ແລະ ໄດ້ຮັບຮອງເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນຂອງເມືອງຕຸ້ມລານ. ສຳລັບການຂາຍ ແມ່ນທາງສະຫະພັນແມ່ຍິງເມືອງ ໄດ້ນຳເອົາຜະລິດຕະພັນຂອງກຸ່ມໄປຂາຍເວລາມີງານສະເຫຼີມສະຫຼອງວັນສຳຄັນຕ່າງໆ ຢູ່ພາຍໃນເມືອງ, ແຂວງ ແລະ ຕ່າງແຂວງ. ນອກຈາກນັ້ນກໍມີລູກຄ້າທັງພາຍໃນ ແລະ ຕ່າງປະເທດ ທີ່ມາທ່ອງທ່ຽວໃນເມືອງ ແລ້ວນຳມາຊື້ຢູ່ບ້ານເລີຍ, ຊຶ່ງລາຄາເລີ່ມຕົ້ນແມ່ນ 100,000 ກີບຕໍ່ຜືນຂຶ້ນໄປ, ຊຶ່ງສະເລ່ຍລາຍຮັບບາງຄອບຄົວແມ່ນ 46 ລ້ານກີບຕໍ່ປີ. ຜ່ານການສ້າງຕັ້ງກຸ່ມຫັດຖະກຳຕ່ຳແຜ່ນ ສາມາດເຮັດໃຫ້ຊີວິດການເປັນຢູ່ຂອງເອື້ອຍນ້ອງແມ່ຍິງນັບມື້ນັບດີຂຶ້ນ, ເປັນການສ້າງອາຊີບທີ່ໝັ້ນຄົງ ແລະ ສ້າງລາຍຮັບໃຫ້ແກ່ເອື້ອຍນ້ອງແມ່ຍິງ ກໍຄືຄອບຄົວ, ເພື່ອເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກ ແລະ ພັດທະນາດີຂຶ້ນເທື່ອລະກ້າວ. ສຳລັບທິດທາງໃນຕໍ່ໜ້າ ແມ່ນຈະປັບປຸງຜະລິດຕະພັນທີ່ມີຢູ່ແລ້ວໃຫ້ມີຄຸນນະພາບ ແລະ ໄດ້ຮັບມາດຕະຖານຕາມຄວາມຕ້ອງການຂອງຕະຫຼາດ. ນອກຈາກນັ້ນ ແມ່ນຈະສ້າງຮ້ານວາງສະແດງສິນຄ້າທີ່ເປັນເອກະລັກຂອງເຜົ່າຕື່ມອີກ. ເຮັດອາຊີບຕັ້ງແຕ່ກ່ອນນະ ເຮັດແບບຕ່ຳຕະຫຼອດນະ ຕ່ຳແບບໃຫ້ຊ່ວຍພີ່ນ້ອງ ແລ້ວກໍໃຫ້ເລີຍນະ. ບາງເທື່ອກໍໄດ້ຂາຍແດ່ ໄດ້ແລກປ່ຽນແດ່ ເຮັດແນວນັ້ນ ຈົນມາຮອດປັດຈຸບັນນີ້ກໍໄດ້ອັນນັ້ນ ສະຫະພັນແມ່ຍິງໄດ້ຊຸກຍູ້ຫັ້ນນະ ຊຸກຍູ້ໃຫ້ທຶນມາ ກໍເລີຍໄດ້ເອົາສະມາຊິກປະມານ 10 ຄົນນີ້ມາຕ່ຳ. ໂອ້ຍ ແຕກຕ່າງຫຼາຍ ແບບວ່າເຮົາມີຊີວິດການເປັນຢູ່ນີ້ກໍດີຂຶ້ນກວ່າເກົ່າ ລາຍຮັບໄດ້ສູງ. ບໍ່ ຕອນນັ້ນເຮົາກໍຂາຍແບບວ່າ ທຳອິດຫັ້ນ ແບບຝ້າຍມັນລາຄາມັນບໍ່ແພງຫັ້ນເນາະ ລາຄາບໍ່ແພງຫັ້ນນະ ຕອນນັ້ນຫັ້ນຜືນໜຶ່ງ 50 ພັນ ບັດມາຮອດປັດຈຸບັນນີ້ ແສນປາຍຕໍ່ຜືນຫັ້ນນະ. ສົມມຸດວ່າເຮົາຊື້ຫັ້ນ ຄັນວ່າເຮົາຊິໄລ່ນັ້ນ ບໍ່ໄດ້ກຳໄລຫັ້ນນະ ໃນນັ້ນນະ ຫາກະພໍໄດ້ເຮັດໄປຫັ້ນນະ ແບບວ່າບໍ່ມີເວລາ ເຮົາເຮັດເວລາເຮົາວ່າງ ເຮົາກໍເຮັດຕອນນັ້ນ. ໂດຍເວລາເຮົາຕ່ຳສິ້ນນີ້ ອຸປະສັກແບບວ່າ ເວລາເຮົາຍ້ອມນີ້ນະ ເຮົາຍ້ອມມັນສີມັນບໍ່ຂຶ້ນຫັ້ນນະ ສີບໍ່ຂຶ້ນສອງສາມເທື່ອເຈົ້າກໍຍ້ອມນັ້ນຫັ້ນແຫຼະ ບາງເທື່ອມັນກໍສີບໍ່ຂຶ້ນ ມັນກໍເປັນຈັ່ງຊີ້ແຫຼະ ເຫັນບໍ່? ນີ້ມັນແຕກນັ້ນນີ້ ອີກຢ່າງເຮົາກໍມັດນີ້ ມັດບາງເທື່ອຄັນເຊືອກບໍ່ງາມ ມັນກໍສີມັນກໍຊ້ຳໝົດຫັ້ນນະ ແກ້ເວລາເຮົາຕ້ອງຍ້ອມໃໝ່ ສອງສາມເທື່ອເຮົາກໍຍ້ອມຢູ່ຫັ້ນແຫຼະ. ແນວນັ້ນຕອນມັນເປືອງມັນຫຍຸ້ງຫັ້ນ ຫຍຸ້ງຕອນເວລາເຮົາຍ້ອມຫັ້ນບໍ່ຂຶ້ນຫັ້ນ. ສົມມຸດວ່າເຮົາຊື້ອັນນັ້ນຖົງໜຶ່ງຫັ້ນນະ ຊື້ຫັ້ນ ເຈົ້າຍ້ອມເທື່ອໜຶ່ງຫັ້ນ ຄັນວ່າຕິດດີຫັ້ນເທື່ອໜຶ່ງກໍໄດ້ແດ່ ອັນນີ້ສີ່ຫ້າເທື່ອກໍຍ້ອມນະຫັ້ນ ແນວນັ້ນ ສີບໍ່ງາມກໍຍ້ອມຢູ່ຫັ້ນແຫຼະ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ຊຶ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ເປັນຈັ່ງໃດ ຊຸມໂຕຄືລົມກັນມ່ວນຄັກແທ້? ກະລົມເລື່ອງເພື່ອນບ້ານປົກກະຕິນີ້ແຫຼະ. ວ່າແຕ່ຜູ້ສູຄືມາໄວແທ້ມື້ນີ້ນະ? ແມ່ມີປະສົງ ໄດ້ມາສົ່ງໃບຮັບໂຕນີ້ມານຳ. ອ້າວ ອ້າວ ວ່າຈັ່ງໃດຊ້າງນ້ຳ ວ່າຈັ່ງໃດອີດຳຕັບເປັດ ອີແຫ້ງ ອີຕຸ້ຍ. ໂຕນີ້ໂຕກໍຈະໄປເວົ້າໃຫ້ລາວເຮັດຫຍັງເນາະ ປາຄຳ ຕັ້ງນ້ອຍຄົນໜ້າຫັ້ນ. ປາຄຳ ເພິ່ນບໍ່ຕ້ອງໄປສົນໃຈ ບໍ່ຕ້ອງໄປຖືສາຄຳເວົ້າຂອງເຂົາເຈົ້າດອກ. ເຂົາເຈົ້າກໍມັກເວົ້າໃຫ້ຄົນອື່ນແບບນີ້ແຫຼະ. ຫັ້ນແຫຼະ ບໍ່ຕ້ອງໄປສາຄຳເວົ້າຂອງເຂົາເຈົ້າ ເຂົາເຈົ້າກໍເປັນແບບນີ້ແຫຼະ. ເອີ ກໍເພິ່ນຜູ້ງາມເດ ບໍ່ເຄີຍຖືກເວົ້າໃຫ້. ມັກຫຼາຍເນາະ ເລື່ອງເວົ້າໃຫ້ໝູ່ຫັ້ນນະ ບໍ່ເຫັນໃຈເພິ່ນໃຈໂຕແດ່ ຈັ່ງແມ່ນຊາດເປັນຕາໜ່າຍເດເນາະ. ເອົາ ແທນຄຸນຄືຍ່າງອອກມານອກຊະ ເຈົ້າໄດ້ເຂົ້າຮຽນແລ້ວນີ້. ຂໍຫາຍໃຈຈັກບາດກ່ອນ ຢູ່ໃນຫ້ອງອຶດອັດໂພດ. ພວກໂທນີ້ຫັ້ນແທນທີ່ຊິພາກັນຕັ້ງໃຈຮຽນ ແລ້ວວ່າຊອກແນວໃໝ່ເວົ້າໃຫ້ໝູ່ໄດ້ທຸກມື້. ເອົ້າ ເອົາອີ່ຫຼີພວກອັນນີ້ ຈະແມ່ນມັກເວົ້າໃຫ້ຄົນອື່ນເນາະ ບໍ່ເຄີຍຄິດແດ່ຫວາວ່າຄົນອື່ນເຂົາເຈົ້າຈະຮູ້ສຶກຈັ່ງໃດ. ເບື່ອເດ ປານໃດຊິຄິດໄດ້ເນາະຄົນແບບນີ້. ເອີ ເຂົາກໍວ່າເປັນເລື່ອງຕະຫຼົກຫັ້ນແຫຼະເຮີ້ຍເອີຍ ການແຮ່ງເຕັກລະຫວາ ຖືກເຂົາເຍາະເຍີ້ຍ ໄທທ່າແຂກຕະຫຼອດກັນນະ ເບື່ອ. ໄປ ເຂົ້າຫ້ອງໄປ. ໄປ ແທນພຸ້ນ. ສະບາຍດີສາວຄູ. ສະບາຍດີ ເຊີນນັ່ງໄດ້. ຂອບໃຈສາວຄູ. ເປັນໃດ ເຈົ້າກິນເຂົ້າແລ້ວບໍ່? ເອົ້າ ພາກັນໂສດຫຍັງກັນ ວ່າເປັນຕາມ່ວນແທ້. ທ້າວໂທນີ້ຫັ້ນເດຄູ ເວົ້າໃຫ້ໝູ່ແນວບໍ່ດີ. ລາວເວົ້າຫຍັງໃຫ້ໝູ່? ລາວເວົ້າໃຫ້ພວກຫຼານວ່າ ອີຕຸ້ຍ, ອີຊ້າງນ້ຳ, ອີດຳຕາເປັດ ແລະ ອີແຫ້ງ. ເອົ້າ ເປັນຫຍັງຄືໄປເວົ້າໃຫ້ໝູ່ຈັ່ງຊັ້ນ? ໄປເວົ້າເຍາະເຍີ້ຍໝູ່ຈັ່ງຊີ້ນະ ມັນກະທົບຈິດໃຈໝູ່ໃດ໋. ແລ້ວຕົວເອງເປັນຜູ້ຊາຍອີກ ໄປເວົ້າໃຫ້ໝູ່ທີ່ເປັນຜູ້ຍິງຈັ່ງຊີ້ ມັນຖືກແລ້ວບໍ່? ແລ້ວຖ້າເປັນນ້ອງເດທີ່ຖືກເວົ້າໃຫ້ ນ້ອງຈະຮູ້ສຶກຈັ່ງໃດ? ເຄີຍຄິດເບິ່ງບໍ່ໂທນີ້? ແມ່ນແລ້ວພວກນ້ອງເອີຍ, ຄູນູນີເວົ້າຖືກແລ້ວ. ການເວົ້າເຍາະເຍີ້ຍສຽດສີເປັນການໃຊ້ຄວາມຮຸນແຮງປະເພດໜຶ່ງໃດ໋, ເພາະເຮັດໃຫ້ຜູ້ອື່ນເສຍໃຈ, ພວກນ້ອງຮູ້ບໍ່? ໃນກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ໄດ້ລະບຸໄວ້ຢ່າງຈະແຈ້ງແລ້ວວ່າ ການເວົ້າເຍາະເຍີ້ຍສຽດສີກັນເປັນການໃຊ້ຄວາມຮຸນແຮງທາງດ້ານຈິດໃຈໃດ໋. ຄູນູນີເວົ້າຖືກຕ້ອງແລ້ວ. ບຸນຮັກສາ, ຫຼານເອົາຝຸ່ນມາໃສ່ນີ້ໄວ້. ເອົ້າ ປາຄຳ ກັບມາແລ້ວຫວາລູກ? ເອົາຝຸ່ນມາໃສ່ນີ້. ໂດຍ ກັບມາແລ້ວແມ່. ເອື້ອຍປາຄຳ ມີຂະໜົມໃຫ້ເຂົາບໍ່? ລູກເປັນຫຍັງຄືເຮັດສີໜ້າອົມທຶກແທ້? ລູກຮຽນຫຼາຍຫວາ ຫຼືວ່າມັນເສັງ ເສັງບໍ່ໄດ້ບໍ? ບໍ່ມີຫຍັງແມ່. ບໍ່ເປັນຫຍັງຄືສີໜ້າອົມທຶກແທ້ຊັ້ນນະ? ກັບໝູ່ຢູ່ໂຮງຮຽນຫັ້ນເດ ເວົ້າໃຫ້ລູກວ່າລູກເປັນອີໝູຕຸ້ຍຊ້າງນ້ຳ. ເອົ້າ ກໍຕຸ້ຍແຫຼະເນາະ ແນວລູກກິນຫຼາຍ. ຍາມໃດກໍຢ້ານແຕ່ນ້ອງຍາດກິນຢູ່. ເບິ່ງນ້ອງແມ້ ບໍ່ເຫັນຊິຕຸ້ຍຄືລູກ. ແມ່ເອີຍ ແທນທີ່ຈະໃຫ້ກຳລັງໃຈລູກ ຍັງມາຊ້ຳເຕີມລູກອີກຫວາ. ລູກຜິດຫວັງໃນໂຕແມ່ນະ. ເອື້ອຍປາຄຳ ຖ້ານ້ອງແມ່. ທອງວັນເອີຍ, ນ້ອງຄືໄປເວົ້າໃຫ້ລູກແບບນັ້ນ? ຮູ້ບໍ່ວ່າມັນທຳຮ້າຍຈິດໃຈລູກສ່ຳໃດ? ລູກເຈີຢູ່ໂຮງຮຽນກໍມາຫຼາຍແລ້ວ, ລາວກັບມາເຮືອນ, ຄິດວ່າເຮືອນເປັນບ່ອນທີ່ປອດໄພທີ່ສຸດ. ສຸດທ້າຍ ນ້ອງຍັງໄປຕອກຢ້ຳຄວາມເຈັບປວດໃຫ້ລາວອີກ. ນ້ອງລອງຄິດເບິ່ງ, ລອງເອົາໃຈລູກມາໃສ່ໃຈເຮົາ, ມັນຊິທໍລະມານສ່ຳໃດ? ຖ້າຫາກຄຳຄຳນັ້ນ ມັນໄດ້ອອກຈາກປາກຄົນທີ່ເປັນແມ່, ນ້ອງລອງຄິດເບິ່ງເດີ. ປາຄຳເອີຍ, ແມ່ຂໍໂທດເດີ ທີ່ແມ່ເວົ້າກະທົບຈິດໃຈລູກໂດຍບໍ່ໄດ້ຕັ້ງໃຈ. ທີ່ແມ່ເວົ້າກະຍ້ອນແມ່ຫວັງດີ, ເປັນຫ່ວງສຸຂະພາບຂອງລູກ. ສຳລັບຄຳເວົ້າຂອງໝູ່, ລູກບໍ່ຕ້ອງເກັບມາໃສ່ໃຈເນີ. ລູກເປັນຄົນທີ່ໜ້າຮັກທີ່ສຸດສຳລັບແມ່ ແລະ ນ້ອງ, ແລະ ລູກກໍເປັນທີ່ຮັກຂອງທຸກໆຄົນ. ລູກເປັນຄົນດີ, ຕັ້ງໃຈຮຽນ, ເປັນລູກທີ່ດີຂອງພໍ່ແມ່ ແລະ ເປັນລູກສິດທີ່ດີຂອງຄູອາຈານ. ສ່ຳນີ້ກໍດີທີ່ສຸດແລ້ວລູກເອີຍ. ໂດຍ, ຂອບໃຈແມ່ທີ່ຄອຍໃຫ້ກຳລັງໃຈລູກເດີ. ບາງທີລູກເອງກໍຮູ້ສຶກນ້ອຍໃຈໃນຕົວເອງຄືກັນ, ແຕ່ພໍນຶກເຫັນໝູ່ທີ່ຄອຍໃຫ້ກຳລັງໃຈ ແລະ ຄອບຄົວ, ມັນກໍເປັນສິ່ງທີ່ຊ່ວຍໃຫ້ລູກສູ້ກັບທຸກບັນຫາໄດ້. ຂອບໃຈເດີແມ່. ໂດຍ, ແມ່ຂໍໂທດເດີລູກເດີ. ສະບາຍດີນ້ອງໆທຸກຄົນ. ສະບາຍດີສາວຄູ. ກ່ອນຊິເຂົ້າບົດຮຽນມື້ນີ້, ຄູຢາກໃຫ້ນັກຮຽນສອງຄົນຂຶ້ນມາກ່າວອັນໃດອັນໜຶ່ງກັບໝູ່ກ່ອນ. ຂຶ້ນມາເລີຍ. ເຈັກ, ປາຄຳ, ຕ້າ, ຂໍຂໍໂທດເດີ, ມື້ວານນີ້ເຂົາເວົ້າຮຸນແຮງຈົນເກີນໄປ. ແມ່ນແລ້ວ, ຂໍຂໍໂທດເດີ, ເທື່ອໜ້າພວກເຂົາຊິບໍ່ເວົ້າອີກແລ້ວ. ບໍ່ເປັນຫຍັງ, ດີແລ້ວທີ່ພວກເພິ່ນຮູ້ສຳນຶກຜິດ, ພວກເຂົາໃຫ້ອະໄພ. ໃນປັດຈຸບັນ, ສປປ ລາວ ມີຄວາມຄືບໜ້າຫຼາຍໃນການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ, ດ້ານການສຶກສາ, ໂອກາດ ຍິງຊາຍທີ່ເທົ່າທຽມກັນ, ການສ້າງຂີດຄວາມສາມາດໃຫ້ແກ່ເດັກ, ການບໍ່ຈຳແນກກັນ, ການເຄົາລົບໃຫ້ກຽດເຊິ່ງກັນແລະກັນ, ການເປີດກວ້າງຕໍ່ກັບການຮັບຟັງຄຳຄິດຄຳເຫັນເຊິ່ງກັນແລະກັນ. ເຊິ່ງສະຖາບັນຄອບຄົວຈະຕ້ອງໄດ້ສືບຕໍ່ເຮັດໃຫ້ເດັກຍິງໄດ້ພັດທະນາເທົ່າທຽມກັບເດັກຊາຍ. ສະຖາບັນການສຶກສາແມ່ນບ່ອນໃຫ້ຄວາມຮູ້ເພື່ອພັດທະນາຄົນໃຫ້ເຕີບໃຫຍ່ໄປຕາມເປົ້າໝາຍ ແລະ ສະຖາບັນການສຶກສາຍັງໃຫ້ຄວາມສຳຄັນຕໍ່ກັບຜູ້ທີ່ໄດ້ຮັບການສຶກສາ ເພື່ອສືບຕໍ່ພັດທະນາໂຕເອງຢ່າງບໍ່ຢຸດຢັ້ງ. ສະນັ້ນ, ການໃຫ້ໂອກາດຍິງຊາຍໄດ້ຮັບຄວາມສະເໝີພາບຢ່າງເທົ່າທຽມຕໍ່ໜ້າລັດຖະທຳມະນູນ ແລະ ກົດໝາຍ ເພື່ອຫຼຸດຜ່ອນ ແລະ ປາສະຈາກການຈຳແນກ ແລະ ການໃຊ້ຄວາມຮຸນແຮງໂດຍພື້ນຖານຫ້າຫຼັກການຮ່ວມ: ຮ່ວມຄິດ, ຮ່ວມຕັດສິນໃຈ, ຮ່ວມຈັດຕັ້ງປະຕິບັດ, ຮ່ວມຮັບຜິດຊອບ ແລະ ຮ່ວມຮັບຜົນປະໂຫຍດ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້ ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້ ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມ ທີ່ເປັນຮຸ່ນສືບທອດ ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.